ເປັນບາດນີ້ ຈັກເພິ່ນລະຄົນ. ເຂົ້າເທງນະ ນີ້ກະປີ້ງແກ່ ປີ້ງລີ້ນເນາະ ແປ້ງແຫຼະ. ເບິ່ງ ລອງເບິ່ງດູ ລອງໂລດ. ເອົາມາ ປີ້ງລີ້ນແລ່ນນ້ອຍນະ. ເອົານ້ຳມັນຕົວນີ້ ຈີ່ເລີຍນະ. ໂອ້ ມາພໍ່ແມ່ພີ່ນ້ອງ ກິນເຂົ້ານຳດຽວບາດ. ຈີ່ເລີຍຄັກ. ເປັນຈັ່ງໃດ ເປັນຈັ່ງໃດອ້າຍ? ມີ 10 ກໍໝົດ 10. ທັກທາຍສະບາຍດີ ແລະກະສະຫວັດດີ FC ທີ່ຕິດຕາມ ແລະກະຮັບຊົມ. ມື້ນີ້ກະຊິຄ່ຳໆ ເຮົາກະໄດ້ຍ້າຍບ່ອນມາ ຫາກະຮອດນີ້ນະທຸກຄົນ ວ່າເຮົາກະຊິໄດ້ຍ້າຍບ່ອນຢູ່ບ່ອນເຊົາເຮົາ. ນີ້ກະເຮົາກະຊິໄດ້ກາງບ່ອນຢູ່ບ່ອນເຊົານຳມື້ນີ້. ຖືວ່າທາງທີມງານເຮົາກະທະລະມາສາມຄົນ ຖືວ່າເຮົາມາກ່ອນສາມຄົນນະ ເພາະວ່າເຮົາກະຊິໄດ້ມາໜຶ້ງເຂົ້າໜຶ້ງນ້ຳນະ ມາເຂົ້າໄວ້ ວ່າຕອນນີ້ກະເຮົາກະຊິໄດ້ລົງໄປຫາອາບນ້ຳອາບໃນນະມື້ນີ້. ຕອນນີ້ກະນ້ຳໄຫຼທຳມະຊາດນະ ຖືວ່າຫ້ວຍໃຫຍ່ນະນີ້ກະ. ໂອ້ ປາຫຼາຍເດ້ ປາໄດ໋ທຸກຄົນເອີຍ. ຜູ້ໆຢູ່ປາ ເອົາໜ້າຍິງເອົາ. ທາງທີມງານເຮົາໄດ້ລົງກ່ອນແລ້ວນະ ວ່າລົງກັນເບິ່ງນຳເດເລີຍ ວ່າມັນຊິງາມຊ່ຳໃດຖ້ຳນີ້. ທາງທີມງານເຮົາໄດ້ລົງກ່ອນແລ້ວນະ. ງານເລີຍ ອາບນ້ຳຢູ່ພີ້ບໍ່? ນອນຢູ່ພີ້ບໍ່? ທຸກຄົນ ຖ້ຳ ໂອ້ ໜ້າຈະມີໜູເລີຍທຸກຄົນ ແບບນີ້ນະ ເນາະ ໜູລົງມາຫາກິນໄດ້ແບບນີ້ເນາະ. ເອີ ໜູຫວາຍ. ເພາະວ່າຢູ່ນີ້ນີ້ຫຼີຝົນກໍໄດ້ນະທຸກຄົນ ເພາະວ່າລົງມານອນຢູ່ນີ້ກໍໄດ້ນີ້ ຖືວ່າຝົນນີ້ບໍ່ຢ້ານເລີຍ ໂອ້ ຢ້ານຝົນໂຫນະ ນອນຫຼາຍຄົນໄດ້ສະບາຍນະຢູ່ນີ້. ມັນຊິຍິງງູນະ ງູໂຄລຢູ່ນະ. ຕາຍແລ້ວບໍ່? ເຫັນແລ້ວທຸກຄົນ ຍິງໂຫມັນໄໝ? ມັນຄ່ອຍຍິງນະ ຮະ ຍິງແນວນະ ຮະ ເອົາ ເປີຍິງກະໂຕມາ. ງູຢູ່ໃນຖ້ຳເລີຍນະ ຈະໄດ້ມາ ມັນກໍອອກ ຖືວ່າມັນກະສຸນຖືກຫັ້ນນະ ແມ່ນຕາຍລະ. ຄັບ ຈັບໄໝ? ງູ ໂອ້ ໂຕໃຫຍ່ເລີຍ ຖືວ່າເຫັນຢູ່ໃນຖ້ຳນີ້ນະ ເພາະວ່າມັນລົງມາໂກດຢູ່ຖ້ຳເລີຍ ມັນເຢັນດີນະຢູ່ຖ້ຳນີ້ ເພາະວ່າເຮົາຊິໄດ້ລົງມານອນຢູ່ນີ້ ເຮົາບໍ່ກ້ານອນແລ້ວທຸກຄົນ ເພາະວ່າມັນມີງູ. ງູ ໂອ້ ງູເປັນບາດນີ້ ຈັກເພິ່ນລະຄົບມັນ ຕົ້ມຄັກໄດ໋ນີ້. ບັດນີ້ກະເຮົາກະຊິໄດ້ດັງໄຟນະທຸກຄົນ ເພາະວ່າເຮົາກະຊິໄດ້ດັງໄຟຈີ່ງູ ແລ້ວກະຊິຕົ້ມງູນະ ກິນເຂົ້າແລງມື້ນີ້ກະຊິໃຊ້ຕົ້ມງູລະທຸກຄົນເອີຍ. ທາງທີມງານເຮົາກະໄດ້ຫາຟືນມາແລ້ວລະ ຊິໄດ້ດັງໄຟນຳນີ້. ກໍດັງໄຟລຸກກ່ອນນະ ເພາະວ່າເຮົາກໍຊິໄດ້ຈີ່ງູນະທຸກຄົນ. ຕອນນີ້ເຮົາກໍຊິໄດ້ມາຈີ່ງູນຳນີ້. ໂອ້ ໂຕໃຫຍ່ເລີຍທຸກຄົນ. ບັກຈີ່ນີ້ກໍນ້ອຍເດ້ນີ້. ເອີ ພໍກິນໄດ້ ໂຕນີ້ ເລືອກກໍດີ ໂອ້. ງານກະມັນເຮັດບົດຫ້າມື້ເຊົ້າ. ບຸນໄດ້ນາຊວນລູກທຸນດອນຄືນເຊື່ອເນາະ. ດອນລູກໜຶ່ງ ກະຖືກນານີ້ເຈັບດອກ. ເມຈີກະ ເມຈີກະເປັນເພີ ລົມໂລດ. ປ່ຽນມາເຊດາ ພັດໄປດ້າງກໍ ນີ້ກະງູສິງເຮົາກະໄດ້ຈີ່ແລ້ວແລ້ວນະ ເພາະວ່າເຮົາຊິໄດ້ຕົ້ມເອົາທຸກຄົນ ຕົ້ມໃສ່ຜັກຊຳຕິວ. ໂອ້ ຫອມລະ ຕົວຈີ່ນີ້ກະໜ້າກິນເລີຍ. ຕອນນີ້ກໍໄດ້ໃສ່ງູແລ້ວນະ. ປາດໃນນັ້ນບໍ່? ຢ່າຈີ່ເອົາໂລດ. ເອີ ມີເຄີຍ ເຄີຍໄດ້ກິນ ເຄີຍໂຄ້ ແໝ ເຫັນມາເຊີ ໃສ່ ໃສ່ຍາວໄປເລີຍ. ຕ້ອງໃຊ້ໄມ້ແຫກ. ເອີ ເຫັນໄດ້. ເພາະວ່າເອົາໄມ້ປາດຫັ້ນນະ ຖືວ່າງ່າຍນະທຸກຄົນ. ເຂົາລົງທາງບໍ່? ມັນຂະໜາດໂລດ. ໄກ່ນີ້ເຂົາໄດ້ຮີດຊາກິນເດີ. ເອົາເທົ່ານັ້ນ 40. ໂອ້ໂຫ ໃສ່ແລ້ວນະ. ໂອ້ ຂາວຈ້ວະເລີຍ. ເລິກວ່າໜັງມັນນະ ເລິກເອົາບໍ່? ເພາະວ່າຕັດເປັນທ່ອນນະ ເຮົາຊິຕົ້ມກ່ອນ. ໂອ້ ຕັບມັນຕັບໃຫຍ່ເນາະ ແຕະເດີ. ຕອນນີ້ກະທາງທີມງານເຮົາກະໄດ້ມາຮອດແລ້ວນະ. ໂອ້ ເພິ່ນມາຄ່ຳ ຫິວເຂົ້າບໍ່? ໂອ້ ຫິວເຂົ້າ. ຫຼືອັນ ລາບບໍ່? ຫຼືນະ ກິນອັນນີ້ນະກ່ອນເລີຍ ກິນນີ້ນະກ່ອນ ມື້ແລງ. ກັບແກ້ເຮົາລົງໄປເອົາຢູ່ຖ້ຳທຸກຄົນ ຖືວ່າໂຕໃຫຍ່ນະ ເພາະວ່າເຮົາກໍຊິໄດ້ປີ້ງ. ໂອ້ຍ ນ້ຳອ້ອຍໜ້າເຮົາໝົດເນາະ ຖ້ານ້ຳອ້ອຍໜ້າເຮົາໝົດຈະປີ້ງແກມຄັກແລ້ວນີ້. ຈີ່ແລ້ວເນາະ ສ່ວນໝໍ້ຕົ້ມງູສິງເຮົາກະພົດແລ້ວນະ ທັນສຸກແລ້ວຊ່ຳນີ້ເນາະ ທັນເປີຍໄດ້ຊ່ຳນີ້. ເປີຍ ງາມກອບຄັກເທົ່າໃດ. ອັນນີ້ນະ ອ້າຍໂຕນເອົາມາເຮັດອັນນັ້ນ. ແກງຄັກອີ່ຫຼີເດ້. ຈ້ຳແຈ່ວໄປ ບັດຍາມຫິວເຂົ້ານີ້ ຈ້ຳກິນກໍແມ່ນແຊບເບິດແລ້ວເນາະ. ໃສ່ແລ້ວບໍ່ ຫົກເທບະ? ໃສ່ໄດ້. ເອີ ອັນນັ້ນ. ມາຊິມໄດ້ ປຸງແລ້ວໄດ້ ເຂົ້າ ມັນເຂົ້າສຸກມັນກິນ. ດຽວເຂົ້າຊິເຮົາມີຢູ່ ເຂົ້າ ເຮົາກໍດີ. ນີ້ກໍທາງທີມງານເຮົາມາເມີຍແຮງນະທຸກຄົນ ສະແກ້ວຈົນຫຼຸດແຕ່ມືເລີຍ ຍິງເຂົ້າ. ເຮັດໄປເລີຍ. ອັນນີ້ກໍຊອຍຊິເຄີຊິໄດ້ຂັນກັບແກ່ນະ ເພາະວ່າທາງບ້ານເຮົານີ້ກ້ອຍແຊບນະທຸກຄົນ. ຕຳແຈ່ວກັບຕົ້ມງູ. ອໍ ຊ່ຳໝູຫັນແລ້ວ. ຄັກເລີຍນະບັດນີ້. ຊ່ຳໝູຫັນບັດນີ້. ພິກ ຕະໄຄ ແລ້ວກະທຽມເຮົາກະພໍດີເລີຍນະ. ປີ້ງສຸກແລ້ວກະບິດຈ້ຳແຈ່ວກໍໄດ້ເນາະ. ຕອນນີ້ກະທາງທີມງານເຮົາກະໄດ້ໜຶ້ງເຂົ້ານຳ. ເຮັດບໍ່ນີ້? ຈ້າ. ບໍ່ ນີ້ໂລດ. ອັນນີ້ໄດ້ ເລິກເລີຍ ເດັດເລີຍນະທຸກຄົນນະ. ແຕ່ຂ້ອຍນີ້ບໍ່ໄດ້ຂີ້ເດັດເດ້ ຂອງແຊບ. ມັນອອກນັ່ງ ອັນນີ້ຍິ່ງສູງຍິ່ງສະອາດ. ມັນມາກິນນະ. ອັນນີ້ກໍທຳ ນີ້ກໍໄດ້ຂີ້ເດັດ. ມັນເປັນຕາຂີ້ເດັດນະ ອັນກຸ້ງຂາວນະພວກເອີຍ. ຂ້ອຍເຄີຍລ້ຽງພວກນີ້ ຖ້າຜູ້ໃດບໍ່ເຄີຍລ້ຽງນະ ມາກິນ. ຜູ້ໃດຢາກຮູ້ລະໄປລ້ຽງລອງເບິ່ງ. ຂ້ອຍເຄີຍລ້ຽງຢູ່ສຸລາດຫັ້ນ. ກົບອັນເຂົາ ຈັກຢາພີສັງບໍ່ຈັກ ເອົາມາໃຫ້ກຸ້ງກິນ. ກົບອັນເຂົາລ້ຽງໂຄງການນີ້ກໍຂາວເລີຍ. ງານເຮົາຊິໄດ້ເຮັດບ່ອນມຸງບ່ອນນອນເຮົາ ໄດ້ກາງພະຍາງນະ ເພາະວ່າໄດ້ເອົາໄມ້ຂັດເດ້ທຸກຄົນ ເພາະວ່າໄດ້ເອົາເຊືອກມັດນະ. ໂອ້ ເຊືອກຈ່ອງລົງ ເຊືອກກ້ອນຫີນນີ້ໂລດ ສະບາຍເນາະ. ຕັບເອ. ຂອງແທ້ລະ. ຫອມເປັນຕາແຊບເລີຍທຸກຄົນ. ສະແດງວ່າບໍ່ໄດ້ຕຳແຈ່ວກິນກັບເລີຍນະ ເພາະວ່າຕຳແຈ່ວເຊີນແລ້ວລະ. ເປັນຕາແຊບຢູ່ບໍ່? ເປັນຕາແຊບຢູ່ບໍ່? ໂຢ ມັນກໍແຊບແລ້ວແລ້ວ. ທາງທີມງານ ແຊບສຳລັບຜູ້ເລີມັກໄດ໋ ຄັນຜູ້ເລີມັກນີ້ ໂອ້ ຂີ້ເດັດນະ. ແຕ່ສຳລັບຂ້ອຍນີ້ ໂອ້ ແຊບ. ຢ່າງຂາຊັບ ທີມງານໄດ້ທາເຂົ້າແລ້ວນະ. ໂອ້ຍ ບໍ່ໄດ້ນະ ເປັນຢ່ອມມັນນະ. ນັ່ງຢູ່ຫັ້ນເລີຍ. ໂອ້ຍ ມາເຕັມເລີຍ ຄູ່ນອນນະບໍ່ ເທິງຫັ້ນນະ. ຊິໂຕໄປມື້ນີ້ເດີ ຊິໂຕບໍ່ຍັງເລີຍພຸ້ນບັດນີ້ ເມີຍ ໄກ ອັນນີ້ຂີ່ລົດໄຖຂຶ້ນກໍໄດ້ ຈອດລຸ່ມແລ້ວກໍຍັງແຫ້ງອີກ. ໂອ້ຍ ຍອມໆ. ອັນນີ້ກໍ ຕັດເອົາໄມ້ໄປເລີຍ. ເຂົ້າເຮົາກໍໜຶ້ງສຸກກ່ອນນະ ເພາະວ່າແຈ່ວກໍຕຳແລ້ວ ປີ້ງກັບແກ່ກໍແລ້ວນະ ຕົ້ມງູຊິງກໍແລ້ວລະ ເຮົາກໍຊິໄດ້ກິນເຂົ້ານຳມື້ນີ້. ນ້ອຍ ເປັນແນວໃດກັບແກ່? ກະລຳກັບແກ່ ກະລຳໄດ້. ມາທຸກຄົນ ມັນຈະປີ້ງກັບແກ່. ໂອ້ ແຊບບໍ່ກັບແກ່ນະ? ເປັນແນວໃດ? ແຊບ ແຊບ. ກິນເຂົ້າເດີ. ຫອມຜັກ. ຜັກເອົາອອກ. ບຸກ ກິນກັບແກ່ ມາ ປາ ກິນກັບແກ່ ຕົ້ມງູ ມາເຮົາຢູ່ເຂົ້າແຫ້ງ ເຂົ້າເທງນະ ຕົ້ມງູ. ນີ້ກະປີ້ງກັບແກ່ ເບິ່ງ ປີ້ງລີ້ນເນາະ ແປ້ງແຫຼະ. ເບິ່ງ ລອງເບິ່ງດູ ລອງໂລດ. ເອົາມາ ປີ້ງລີ້ນແລ່ນນ້ອຍນະ. ເອົານ້ຳມັນໂຕນີ້ ຈີ່ເລີຍນະ. ໂອ້ ມາພໍ່ແມ່ພີ່ນ້ອງ ກິນພ້ອມດຽວບາດນີ້ ຈີ່ເລີຍຄັກ. ເປັນຈັ່ງໃດ? ເລີຍອ້າຍ ມີ 10 ກໍໝົດ 10 ແບບນີ້ນະ. ເລີຍ ເອົາ ສະບາຍ. ບໍ່ເຄີຍກິນຈັກເທື່ອ ຈີ່ເຂົ້າກິນ. ມັນແຊບຢູ່ທີ່ເຄື່ອງໝັກ. ເຄື່ອງໝັກ. ເຄື່ອງໝັກ ແຊບ. ອັນນີ້ເດ້ຊະ ນັ້ນນະ ຄືກັນ. ໂຕນີ້ເຄີຍກິນແລ້ວເທື່ອໜຶ່ງ. ກໍເລ່ນຢູ່ເລີຍ. ເຮົານີ້ຊິຈີ່ເຂົ້າກິນບາດ. ຕັບໝູທຸກຄົນ ດຳຄັກເລີຍ. ມາ ມາ ກິນເຂົ້າເທງ ນີ້ກະເຂົ້າເທງກະປະມານ 6 ໂມງ 7 ໂມງແລ້ວ. ຜັກນະ ອັນນີ້ກໍບໍ່ເຄີຍກິນຈັກເທື່ອ. ລອງເບິ່ງ ເຮົາກໍມາລອງ. ມັນແຊບ. ຄືມັນຕ້ອງໃຫຍ່ເນາະ. ເອົາ ເອົາຈີ່ເຂົ້າກິນ ນີ້ ອັນນີ້ແຫຼະ. ໂອ້ ເປັນໄງ ນ້ອຍໂພດ? ນ້ອຍໂພດ. ເອົາ ອັນນີ້ເຂົ້າທ່ຽງເນາະ ບໍ່ແມ່ນເຂົ້າແລງ. ໂອເຄ ລວມກັນເນາະ ເນາະ. ທີມງານເຮົາຖືວ່າບໍ່ໄດ້ກິນຕົ້ມໝູນະ ເພິ່ນປີ້ງກັບແກ່ກໍໄປກິນ. ເຢາະເຂົ້າຈີ່ ແຊບບໍ່? ແຊບ ແຊບບໍ່ເຂົ້າຈີ່ນະ? ໂອ້ ແຊບ. ເພິ່ນວ່າແຊບນະ ເຂົ້າຈີ່. ແຊບ ອິດສາໂລດ ອິດສາກໍກິນໜຶ່ງເຮັດ. ທາງທີມງານເຮົາກໍກິນທັນລະອີ່ມນະ ເພິ່ນ. ໂອ້ ກິນຢາແລ້ວໄປຈີ່ເຂົ້າຈີ່ຕໍ່ ໂອ້ຍ. ຄືຊິເຢາະເຂົ້າແຮງນະທຸກຄົນ ເພາະວ່າເພິ່ນຫິວເຂົ້າມາແຕ່ດ່ານນະ ເພິ່ນຂຶ້ນໄປປ່ອຍຄລິບບໍ່? ຈະເຢາະ ຈະບໍ່ເຢາະຈົນເສັ້ນ. ສຳລັບຕອນນີ້ກະເຮົາກະໄດ້ກິນເຂົ້າກິນນ້ຳອີ່ມແລ້ວນະ ວ່າຕອນນີ້ກະຄ່ຳແລ້ວ ຕອນນີ້ກະມືດ ຝົນຊິຕົກ. ສຳລັບຄລິບນີ້ກະເຮົາກະຊິຂໍຈົບລົງພຽງເທົ່ານີ້ນະ. ຄລິບໜ້າພົບກັບເຮົາອີກຄືເກົ່າ. ຂໍຂອບໃຈຜູ້ຕິດຕາມ ແລະກະຮັບຊົມ. ບາຍບາຍທຸກຄົນ.